ກົດຕົວນີ້ເດີ ຟັງເດີ ຂ້ອຍຊິນັບເດີ ຂ້ອຍເຊັງຊິນັບ ນັບໜຶ່ງ ສອງ ສາມ ເຈົ້າຕ້ອງກົດເອົາໃດ໋ ຖ້າວ່າໜຶ່ງ ສອງ ສາມ ແລ້ວຍັງບໍ່ກົດ ມັນຊິບໍ່ຮຸ່ງເລີຍເດີ ຕຽມ ໜຶ່ງ ສອງ ສາມ ຮຸ່ງບໍ່? ໂອ້ຍ ມາ ມານີ້ ໂອ້ຍເນາະ ຈຳໄດ້ບໍ່? ໜຶ່ງ ສອງ ໂອ້ ນີ້ນ້ອຍກໍຮຸ່ງ. ໂອ້ ຕາຍ ໂອ້ຍ ກ້ອງສະຫຼຸດພີ່ນ້ອງເອີຍເນາະ ເກືອບຫງາຍທ້ອງ. ເອົາ ມື້ນີ້ເຮົາມາເປີດພາບນີ້ ມາຢູ່ຂ້າງກະຕູບ ອັນນ່າ ທາງແມ່ນ້ອງເອີງ ແລ້ວກະຫັນມາຊ້າຍຂວານີ້ກະແມ່ນເຮືອນຂອງທາງນ້ອງແຊເນາະ. ແຕ່ວ່າໝ່ອງທີ່ວ່າຢືນຢູ່ນີ້ກະຈະເປັນທີ່ດິນ ຄັນຊິເວົ້າກະເຮົາໄລ່ມາກະ ອະດີດເຮົາກະພໍຮູ້ຈັກແດ່ຈັກໜ້ອຍເນາະ. ສຳລັບທາງທີ່ດິນໝ່ອງທີ່ວ່າທາງແມ່ນ້ອງເອີງຢືນຢູ່ນີ້ນະພີ່ນ້ອງເນາະ. ແຕ່ວ່າປັດຈຸບັນໃນຕອນນີ້ກະ ເຂົາເຈົ້າກະຊື້ແລ້ວກໍຄອບຄອງເອົາໄວ້ເປັນໃນຄອບຄົວ ເອົາໄວ້ເຮັດຢູ່ເຮັດກິນເນາະ. ຄັນຊິເວົ້າກັບພີ່ນ້ອງ ເວົ້າໄດ້ຕາມຕົງກະເປັນທີ່ຂອງທາງ ແຕ່ກ່ອນນີ້ເປັນທີ່ຂອງທາງນ້ອງໄຫຼເນາະ. ໂດຍ ຢູ່ນີ້ນະ ທາງແມ່ນ້ອງເອີງອາດຈະຮູ້ຢູ່ດອກເນາະ. ໂດຍ ແລ້ວບາດນີ້ເຂົາເຈົ້ານະຂາຍໃຫ້ທາງບ່າວນ້ອຍເນາະ. ໂດຍ ບ່າວນ້ອຍກໍເລີຍມາຊື້ເອົາພີ່ນ້ອງເອີຍເນາະ. ທີ່ດິນພື້ນນີ້ນີ້ ຍາວນີ້ປະມານ 15 ພີ່ນ້ອງ 15 ຄູນ 10 ແຕ່ວ່າລາຄານີ້ເຮົາບໍ່ຮູ້ພີ່ນ້ອງເນາະ. ແຕ່ວ່າເວົ້າເຖິງນີ້ກະ ຖ້າຄວາມກວ້າງຄວາມຍາວເນາະ ທີ່ດິນທີ່ເຮົາໄປເບິ່ງມື້ວານນີ້ເນາະ. ໂດຍ ບໍ່ແມ່ນມື້ວານພີ່ນ້ອງ ມື້ເຊົ້ານັ້ນແຫຼະ ແຕ່ບໍ່ຊຽງລົງຄລິບໃຫ້ແຫຼະ ປະມານ 10 ຄູນ 8 ນີ້ແຫຼະພີ່ນ້ອງເອີຍ. ແຕ່ວ່າມັນກໍຢາກແຄບຢູ່ເນາະ ແຕ່ວ່າມັນກະ ຖ້າສຸກນິໄສດີລໍ ຖ້າວ່າບໍ່ມີທີ່ດິນນີ້ລາວກະຈັ່ງວ່າກັນຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າລາຄານີ້ລາວກໍຢາກເວົ້າສູງແດ່ເນາະ. ຕອນແລກໆນີ້ 20 ລ້ານພຸ້ນແຫຼະພີ່ນ້ອງ ຕໍ່ໄປຕໍ່ມາລາວເວົ້າ 18 ແລ້ວໄປເສຍ ລາວກໍເວົ້າອີກ 16 ລ້ານ. ແຕ່ວ່າ 16 ລ້ານນີ້ກໍຍັງແພງຢູ່ເນາະ. ທາງປ້າດຸງ FC ເຮົາກໍວ່າ ໂອ້ ມັນກະແພງຢູ່ຫັ້ນນະພີ່ນ້ອງ ເພາະວ່າໜຶ່ງມານີ້ ມັນກະເປັນທີ່ດິນຢູ່ໃນກາງໝູ່ບ້ານ ກາງໝູ່ບ້ານ ແລ້ວກະຖ້າວ່າຢູ່ໃນລິມທາງນີ້ກະ ຖ້າວ່າໃນລາຄານີ້ກະ 16 ລ້ານກະທຳມະດານະ. ແຕ່ວ່າໃນກາງໝູ່ບ້ານ ມັນຕ້ອງປະມານ ຕ້ອງຖືກກວ່ານີ້ແດ່ຈັກໜຶ່ງຫັ້ນນະ. ເຕັມທີ່ກະປະມານ 12 ລ້ານ ຫຼືວ່າ 13 ຊະເນາະ. ພໍດີພໍງາມນະພີ່ນ້ອງ. ອັນນີ້ກໍຕາມຄວາມຄິດເຫັນຈາກທາງປ້າດຸງ FC ເນາະ ກະຈັ່ງວ່າກັນເນາະພີ່ນ້ອງເນາະ. ຈັ່ງໃດກໍໃຫ້ທາງ ແຕ່ວ່າທີ່ດິນພື້ນນີ້ຍັງບໍ່ມີ ກໍໃຫ້ທາງແມ່ນ້ອງເອີງຫາເບິ່ງກ່ອນອີກເນາະ. ພໍມີອີກຢູ່ບໍ່? ບໍ່ມີນະ. ຮະ? ບໍ່ມີນະ. ເບິດແລ້ວບໍ່? ໂດຍ. ແບບວ່າເຂົາເຈົ້າຊິຂາຍນີ້ບໍ່ມີແລ້ວບໍ່? ໂດຍ. ກະຍອມຮັບຢູ່ພີ່ນ້ອງ ທີ່ດິນກະຫາຍາກເນາະ. ຄັນວ່າຢູ່ແຖວຮິມນອກກະແພງ ປະມານ 40-50 ລ້ານ ຄືເຮົາຮູ້ກັນຫັ້ນແຫຼະພີ່ນ້ອງ. ມັນກະຢາກແພງແດ່ຈັກໜ້ອຍເນາະ ມັນກະເລີຍຢາກຫາຍາກພີ່ນ້ອງເອີຍເນາະ. ກະມີແຕ່ວ່າແນວໃດພີ່ນ້ອງເອີຍ ດຽວເຮົາຈັ່ງວ່ານຳກັນອີກລອບໜຶ່ງຊະເນາະ. ເນື້ອທີ່ ທີ່ດິນທີ່ທາງພີ່ນ້ອງເອີຍ ເພາະວ່າຕອນນີ້ກະນຳບໍ່ຊຽງນີ້ມີງົບຈາກທາງຜູ້ໃຫຍ່ໃຈບຸນ ມີຢູ່ 4 ລ້ານກີບ. ໂດຍ. ເນາະ ຈະເກັບໄວ້ສົມທົບຊື້ທີ່ດິນໃຫ້ລາວນີ້ແຫຼະພີ່ນ້ອງເອີຍເນາະ. ກໍເລີຍເກັບໄວ້ກ່ອນເນາະພີ່ນ້ອງເນາະ. ກະຄືເກົ່າ ອັນນີ້ກະມື້ວານນີ້ເຂົ້າໃຈຜິດພີ່ນ້ອງເນາະ. ດຽວເຮົາມາພູດມາຄຸຍນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ເອົາເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າ ມື້ນີ້ກະຈະຄ່ອຍຄ່ຳແລງໆແລ້ວລະພີ່ນ້ອງເນາະ. ມາຢູ່ທີ່ເຂດຂອງທາງແມ່ນ້ອງເອີງເນາະພີ່ນ້ອງເນາະ. ຮັບຮູ້ເລື່ອງທີ່ດິນທີ່ທາງໄປແລ້ວກະ ຈັກຊິວ່າແນວໃດເນາະ. ຫຼາຍຄູ່ຫຼາຍຄົນກໍຢາກໃຫ້ລາວມີທີ່ດິນທີ່ທາງ ແລ້ວກະເໝາະເນາະ ກະບໍ່ເຖິງກັບ ກວ້າງໃຫຍ່ປານໃດກໍໄດ້ພີ່ນ້ອງ ສຳລັບທາງຄອບຄົວລາວ ແຕ່ວ່າກະ ເອົ້າ ມັນວ່າຍາກພີ່ນ້ອງເອີຍເນາະ ມີແຕ່ວ່າຍັງວ່າກັນ ເອົາໂຕນີ້ກ່ອນ ໂດຍ ມອບແສງສະຫວ່າງມື້ນີ້ ໂດຍ ມື້ວານນີ້ບໍ່ໄດ້ ມື້ວານນີ້ເນາະ ໂດຍ ໂອ້ ມື້ວານນີ້ບໍ່ໄດ້ພີ່ນ້ອງເອີຍ ເອົາໄປຄືນ ລາວບອກວ່າ ໂອ້ຍ ເຈົ້ານີ້ລາວວ່າ ໄຟມັນບໍ່ມີ ລາວວ່າ ສຽບເຂົ້າແລ້ວ ມັນມີແລດແລ້ວມັນຊິຮຸ່ງເລີຍນະ ແຕ່ບໍ່ແຊງຄິດວ່າຢ້ານມັນຕາຍພີ່ນ້ອງ ຢ້ານມັນພັງ ແລ້ວຢ້ານບໍ່ ອັນນີ້ກໍເລີຍໄປປ່ຽນ ອັນນີ້ກໍເລີຍບໍ່ໄດ້ປ່ຽນເອົາເປັນຫຼອດໃຫຍ່ ເອົາຫຼອດຂະໜາດສ່ຳເກົ່າເນາະ ເພາະວ່າເງິນຈຳນວນ 4 ລ້ານກີບ ເຮົາຈະເກັບໄວ້ຢາກຊ່ອຍລາວນີ້ແຫຼະພີ່ນ້ອງ ເອົາເລື່ອງທີ່ດິນທີ່ທາງຫັ້ນແຫຼະພີ່ນ້ອງເນາະ ເອົາ ມີແຕ່ວ່າໃຈເຢັນໆເນາະ ໂດຍ ໃຈເຢັນໆພີ່ນ້ອງເອີຍ ເລື່ອງທີ່ດິນທີ່ທາງເນາະ ອັນໄດ້ຫຼືບໍ່ໄດ້ກະບໍ່ໃຫ້ມີຄວາມຫວັງ ບໍ່ໃຫ້ມີຄວາມຫວັງຫຼາຍເດີ ໂດຍ ນີ້ເພາະວ່າເຮັດຈັ່ງໃດພີ່ນ້ອງເອີຍ ຈັກມື້ໃດວັນໃດແລ້ວນະ ບາງເທື່ອບາງທີກະ ຖ້າເປັນໄປໄດ້ກະຫາເບິ່ງທີ່ໃໝ່ອີກກ່ອນເນາະ ອັນນີ້ຕາມທາງພີ່ນ້ອງ FC ປ້າລຸງໃຫ້ຄວາມຄິດເຫັນມານະພີ່ນ້ອງເນາະ ລອງຫາເບິ່ງຫຼາຍໝ່ອງເບິ່ງກ່ອນ ຖ້າວ່າມີຫັ້ນນະ ເອົາ ມື້ນີ້ໄປໃສມາມື້ນີ້? ມາແຕ່ສວນ ມາແຕ່ສວນ ໂດຍ ສວນໄປພຸ້ນບໍ່? ໂດຍ ໄປຄືກັນບໍ່ສ່ຽວ? ໂດຍ ໂອ້ຍ ແມ່ນຢູ່ ອັນນ່າ ບໍ່ຊຽງບໍ່ໄດ້ໄປຊ້ຳພີ່ນ້ອງ ເພາະວ່າຄາຕິດງານເຂົ້າໄປພຸ້ນບ້ານແກ້ງຫຼວງໃນ ແລ້ວອອກມາແລ້ວກໍເຂົ້າໄປຫາທາງນ້ອງຄຳດີ ແລ້ວກັບມາແລ້ວກໍໄປຫາທາງນ້ອງປັອບ ກັບມານີ້ບາດນີ້ພີ່ນ້ອງ ແປັບດຽວວັນເວລານີ້ຄ່ຳ ໂດຍ ແທບຈະບໍ່ໄດ້ອັນນີ້ເລີຍເນາະ ເອົາ ບໍ່ເປັນຫຍັງເນາະ ອັນນີ້ກໍຈາກທາງແມ່ໃຈດີຢູ່ທາງຕ່າງປະເທດເນາະພີ່ນ້ອງເນາະ ເປັນເພິ່ນຝາກມາທີ່ບໍ່ຊຽງແຈ້ງໄປມື້ວານນີ້ແຫຼະພີ່ນ້ອງ ແລ້ວກະອັນນີ້ກະເພິ່ນໃຫ້ບໍ່ຊຽງຊື້ມາເນາະ ດຽວເຮົາຊິໄດ້ຕິດຕັ້ງ ແລ້ວກະທົດສອບເບິ່ງນຳກັນອີກເນາະ ເນາະ ລາວບໍ່ຂາຍບໍ່ສາທີ່ດິນພື້ນນີ້ເນາະ ຂາຍຕໍ່ອີກບໍ່ເນາະ ແຕ່ວ່າຫາກບໍ່ຄືດອກພີ່ນ້ອງເນາະ ຖ້າໄດ້ຢູ່ນີ້ກະຄັກຄືກັນໄດ໋ນີ້ກະ ເອົາ ລອງຫາເບິ່ງອີກເດີ ຈັກຢາກຫາຢູ່ໃສ ຮະ ເຈົ້າຄິດວ່າມີອີກຢູ່ບໍ່ທີ່ດິນ? ບໍ່ ບໍ່ມີ ໝ່ອງອັນນ່າ ນຳໝ່ອງເຮືອນພີ່ເຂີຍເຈົ້າ ໝ່ອງອັນວ່າໝ່ອງຝັງຫຼັກນັ້ນ ລາວບໍ່ແບ່ງຂາຍເຈົ້າບໍ່? ບໍ່ ເໝາະຢູ່ໄດ໋ ຢູ່ຫັ້ນກະຮິມໜອງສະ ຢູ່ຫັ້ນກະຄັກຢູ່ໄດ໋ ເອົາ ພີ່ນ້ອງເອີຍເນາະ ເຮົາກໍຈັ່ງວ່າຈັ່ງຄຸຍນຳກັນເນາະ ແຕ່ວ່າຢູ່ຫັ້ນໂອເຄກະ ດຽວເຮົາຈັ່ງໄປເບິ່ງນຳກັນ ແລ້ວກະວັດຄວາມກວ້າງຄວາມຍາວເບິ່ງນຳກັນວ່າມັນກວ້າງຍາວເທົ່າໃດ ແຕ່ເຮົາເວົ້ານຳກັນຄ່າວໆ ມື້ວານນີ້ປະມານ 10 ຄູນ 8 ນະພີ່ນ້ອງເອີຍ ດຶງເບິ່ງແລ້ວ ຄັນວ່ານັ້ນຕໍ່ລາຄາເພິ່ນໄດ້ປະມານຈັກ 12 ລ້ານຈັ່ງຊີ້ ກໍຍັງພໍດີຫັ້ນນະເນາະ ໂດຍ ມັນຈັ່ງບໍ່ແພງບໍ່ເກີນ ເພາະວ່າມັນເປັນທີ່ໝ່ອງກາງໝູ່ບ້ານນະພີ່ນ້ອງ ວ່າກັນຫັ້ນແຫຼະເນາະ ໄປ ເຮົາໄປຕໍ່ອັນນີ້ກ່ອນ ເອົາ ໂດຍ ຮັບລາງວັນ ຊຶ້ງແທ້ມື້ນີ້ ຮະ ເມື່ອຍບໍ່? ໂດຍ ຮະ ເມື່ອຍບໍ່? ໂດຍ ໂອ້ ສຽງຮອດບໍ່ມີອັນນີ້ເນາະ ແລ້ວອັນນີ້ພີ່ນ້ອງ ໄປ ບໍ່ຕ້ອງຊຶ້ງ ຖອຍຫຼັງ ເອົາ ບໍ່ແມ່ນ ກັບໜ້າມາ ເອົາມາເປີດພາບຢູ່ນີ້ພີ່ນ້ອງ ມາຕໍ່ຢູ່ກະຕູບລາວບາດນີ້ ໂອ້ຍເນາະ ເປັນຈັ່ງໃດບາດນີ້ ເອົາ ມື້ນີ້ຝົນຕົກເດ້ ມື້ນີ້ປຽກຢູ່ບໍ່? ຫ້ອງ ບໍ່ ຄືນຫ້ອງຄົວເຈົ້າ ບໍ່ໄດ້ປຽກເນາະ ໂດຍ ເອົາ ດຽວບໍ່ເຊັງຊິອັນນີ້ ລະດັບແລກນີ້ເບິ່ງເດີ ມາແກະອອກມາຄືເກົ່າ ທົດສອບນຳກັນອີກ ເອົາ ຊິໄດ້ຮຸ່ງຢູ່ດອກມື້ແລງບາດນີ້ ບໍ່ຕ້ອງຢູ່ມືດແລ້ວມື້ແລງນີ້ ອັນນີ້ຄາ ເອົາໄວ້ກ່ອນ ມັນບໍ່ໄດ້ໃຊ້ງານດອກ ໂຕນີ້ຈະເກັບໄວ້ໂລດ ແມ່ນຫຍັງກະ ຮະ ຖືໄວ້ ໂທລະສັບໄອໂຟນ ລະວັງເດ້ ໄອໂຟນ 17 ເດ້ ໄອໂຟນເດ້ ຢູ່ໃນນີ້ ໄອໂຟນ 17 ນີ້ມາແລ້ວ ນີ້ໄງ ເອົາ ຮັບ ໂອ້ຍ ເອົາ ອັນນີ້ໂຟມຮອງໂຕນີ້ເນາະ ອັນນີ້ກໍເປັນແຜ່ນມັນຄືເກົ່ານະ ໂອ້ ສາຍນີ້ກໍຍາວຄັກອີ່ຫຼີນີ້ເນາະ ໂອ້ຍ ກ່ອນພີ່ນ້ອງ ມັນຄືມາລອງຕ້ອງແຕ່ງແທ້ນີ້. ອັນວ່າມື້ນີ້ມີໃຜແດ່ເຂົ້າມາຊະ ທາງແມ່ນ້ອງເອີຍ? ບ່າວບຸນ ບ່າວບຸນປ່ານີ້. ບ່າວບຸນບ້ານປ່າ. ໂດຍ. ເອົາ ເຈົ້າມາແຕ່ເຮັດວຽກແຕ່ຈັກໂມງຊັ້ນ? ແຕ່ 11 ໂມງ. ເອົາ 11 ໂມງເນາະ. ໂດຍ. ໂອ້ ໂອເຄ ເອົາ ສຽບປັບກໍຄືວ່າຮຸ່ງປັບໂລດ ໄຟກັນເນາະ. ໃຊ້ຣີໂມດຢູ່ໃສ ໄອໂຟນເຈົ້ານະ? ດຽວຂ້ອຍຊິໃຫ້ເຈົ້າກົດເດີ ຈຳໄວ້ເດີ. ໂຕນີ້ນັ້ນປິດ. ໂດຍ. ໂຕນີ້ເປີດນີ້. ໂດຍ. ໂນນີ້ເປີດເດີ. ໂດຍ. ໂຕນີ້ນະ ຣີສະຕາດບໍ່? ມັນໄດ້ເປີດໃໝ່. ໂຕນີ້ນະປິດ ໂຕນີ້ເປີດເດີ. ໂດຍ. ກົດໂຕນີ້ເດີ ເປີດ. ເອົາ ຈັບ ກົດໂຕນີ້ເດີ ຟັງເດີ ຂ້ອຍຊິນັບເດີ ຂ້ອຍຊິນັບ ນັບ ໜຶ່ງ ສອງ ສາມ ເຈົ້າຕ້ອງກົດເອົາໃດ໋. ຖ້າວ່າ ໜຶ່ງ ສອງ ສາມ ແລ້ວຍັງບໍ່ກົດ ມັນຊິບໍ່ຮຸ່ງເລີຍເດີ. ຕ້ອງກົດເດີ ຈັບນີ້ເດີ. ເອົາ ຕຽມ ໜຶ່ງ ສອງ ສາມ ຮຸ່ງບໍ່? ໂດຍ. ໂອ້ໂຕ ຮຸ່ງແລ້ວ ບາດນີ້ໄດ້ແລ້ວ ບາດນີ້ພີ່ນ້ອງເອີຍ. ໂອເຄ ໂອເຄ ຢ້ຽມ ຢ້ຽມ. ເອົາ ປິດ ບາດນີ້ປິດໂຕດົມ ໜຶ່ງ ສອງ ສາມ ນີ້ ເອົາໄວ້ໃສ? ໄວ້ຢູ່. ຫຶ? ດຽວເດີ ອັນນ່າ ຫຼັງຄາມັນນີ້ ໂຕນີ້ນີ້ຕ້ອງເອົາໄວ້ແຜ່ນນ້ອຍໆໜຶ່ງກໍບໍ່ຍາກດອກເນາະ. ໂດຍ. ມັນນີ້ຢູ່ ບໍ່ຍາກດອກພີ່ນ້ອງ ໂຕນີ້ນີ້ ມັນເປັນແຜ່ນ ເບິ່ງເດີ ເອົາໄວ້ຫຼັງຄາພຸ້ນບໍ່ເນາະ. ໂດຍ. ເຈົ້າມີອັນນັ້ນບໍ່? ມີເຊືອກບໍ່? ຮະ? ເພາະວ່າຊຽງຊິປ້ອນໃສ່ຫຼັງຄາ ແລ້ວກໍເອົາສອດໃສ່ນີ້ ສອດໃສ່ນີ້ພີ່ນ້ອງເອີຍ ແລ້ວກໍດຶງໄວ້ຫັ້ນແຫຼະ ພໍໄດ້ໃຫ້ມັນຈ່ອງຫັ້ນນະ ມັດໃສ່ກັບໄມ້ເລີຍນະ. ກະຕູບລາວກະນ້ອຍ ກໍບໍ່ແມ່ນນ້ອຍທຳມະດາເດ້ ນ້ອຍໆ ສູງພີ່ນ້ອງເອີຍເນາະ. ໂອ້ຍ ມີບໍ່? ຢ້ຽມ ຫັ້ນແຫຼະ ມາ ເອົາເກັບໄວ້ກ່ອນ ກ່ອງມັນນະ. ອັນວ່າທີ່ຜ່ານມານະ ເຈົ້າໄຕ້ໂຄມເນາະ. ໂດຍ. ນີ້ໂຄມ. ໃສ່ມາເບິ່ງຢູ່ຫະ. ໝົດແລ້ວ. ໂຄມແບບນີ້ເນາະ. ໂດຍ. ໃສນ້ອງເອິງໄປໃສມື້ນີ້ ຄືບໍ່ເຫັນ? ນອນ. ໄປໃສ? ນອນ. ອໍ ນອນ. ໂດຍ. ໄດ້ເນາະ ມີເດັກບໍ່ມາແຍ່ນີ້ ສຽບນີ້ ມີບໍ່? ໄດ້ລະ. ໂອ້ ຕ້ອງໃຈເຢັນໆເດ້ນີ້ພີ່ນ້ອງ ເຮັດຟ້າວບໍ່ໄດ້ເດ້. ຄັນໃຫ້ເຈົ້າເຮັດນີ້ ເຈົ້າເຮັດໄດ້ບໍ່? ບໍ່ໄດ້. ຮະ? ບໍ່ໄດ້ ເຄີຍ ເຮັດອັນນີ້ໄດ້? ໂດຍ. ເຄີຍໄດ້ເດ້. ໂອເຄ ໃສ່ເບິ່ງກ່ອນ. ເອົາລົງມາພີ້ເຈົ້າບາດນີ້. ດຽວຊຽງຈັບກ້ອງໃຫ້ ເອົາລົງມາພີ້ກ່ອນ. ອໍ ສູງແທ້ນີ້ເນາະ. ຖືວ່າສູງເດ້ພີ່ນ້ອງເອີຍ. ໂອ້ໂຫ ມັນກະນີ້ແຫຼະນີ້ເນາະ ຕ້ອງປີນເດ້ນີ້ເນາະ. ມັນມີແນວງອຍຊ້ຳ. ເອົາ ດຽວນະ ມາພີ້ກ່ອນກໍໄດ້. ອຶບ ໂອ້ຍ ເອົາ ໂອ້ ຖ້າມາຍື່ນໃຫ້ບໍ່ຊຽງກໍໄດ້. ດຽວເດີ ກໍຊິເອົາໄວ້ຫຼັງຄານີ້. ບໍ່ຫັກບໍ່? ບໍ່. ຕົ້ມໄວ້ແຮງເດ້ເນາະ. ມາ ມານີ້. ໂອ້ຍເນາະ. ໄວ້ກັບໄມ້ນີ້ແຫຼະ ພໍໄດ້ຮຸ່ງຫັ້ນແຫຼະ. ເຮັດແນວໃດພີ່ນ້ອງເອີຍເນາະ. ເອົາ ເອົາໃຫ້ມັນເລີ່ມໄປພຸ້ນແດ່ຈັກໜ້ອຍ. ໄດ້ແລ້ວນີ້ກະ ສາຍມານີ້ ປອກລູກເດ້ແມ່ນ້ອງເອີງ ອັນ ຈັ່ງໃດບັດເຂົາເຈົ້າເອົາອັນມີດຟັນຂາດເດ້ເດີ. ໂດຍ. ບໍ່ມີໃຊ້ເດ້. ລູກບອກໃໝ່ແມ່ນຫຍັງນີ້ ມີດໃຊ້ນະພໍແຮງແລ້ວ. ຮ້ອນໆ ຈັບ ເອົາໄປເບິ່ງກ້ອງໃຫ້ໄປເທິງໄດ້ຊະ ຈັບກ້ອງໃຫ້ແດ່ ເຫັນຢູ່ບໍ່? ຍ່າງເຂົ້າມາໃກ້ໆກໍໄດ້. ໂຕນີ້ນີ້ຊິເອົາໄວ້ໃສນີ້? ໄວ້ຢູ່ພຸ້ນ. ເອົາເຮັດແບບໂຍກຍ້າຍເອົາກໍໄດ້ເນາະ. ໂດຍ. ເພາະວ່າສາຍມັນຍາວຢູ່ນີ້. ໂດຍ. ດຽວໄປເຊີງຊິເກາະໄວ້ຕະປູເຈົ້າຢູ່ນີ້ເດີ. ໂດຍ. ແລ້ວບັດນີ້ອັນນ່າ ຖ້າວ່າອັນນັ້ນແລ້ວເຈົ້າກໍປົດອອກມາແລ້ວ ເຈົ້າດຶງສາມາດປົດມາແບບຊີ້ກໍໄດ້ເດີ. ໂດຍ. ຢູ່ນີ້ໄດ້ພີ່ນ້ອງເອີຍ ນີ້ເກາະໄວ້ນີ້ ຢູ່ນີ້ເດີ. ໂດຍ. ນີ້ ເອົາ ນີ້ເດ້ ສາຍນີ້ກໍບໍ່ຍາກດອກ ສາຍນີ້ ມ້ວນເຂົ້າໄປນີ້ແຫຼະເບິ່ງ. ເອົາ ນີ້ ເອົ້າ ຖອດມາບົນຮຸ່ງໂລດອັນນີ້ ແທ້ນີ້. ເອົາ ນີ້ແຫຼະ ດຽວສາກໄວ້ກ່ອນ ເພື່ອມັນບໍ່ແລງມັນຮຸ່ງ. ໂອເຄ ເອົາ ຮຽບຮ້ອຍນະ. ຂຶ້ນມາເບິ່ງຢູ່ຫະ ເອົາມາພີ້ກ່ອນ. ເອົາ ພີ່ນ້ອງ ໃກ້ໆກ່ອນບາດນີ້. ໃຊ້ຣີໂມດຢູ່ໃສ? ເອົາ ລອງໃຕ້ເບິ່ງຢູ່ຫະບາດນີ້. ກົດ ຈຳໄດ້ບໍ່? ໜຶ່ງ ສອງ ໂອ້ ນີ້ນ້ອຍກໍຮຸ່ງຄັກເນາະ. ໂດຍ. ເອົາ ດີແລ້ວບາດນີ້ພີ່ນ້ອງ. ອັນນ່າ ຄັນວ່ານັ້ນກໍ ຄັນວ່າຢາກໃຫ້ຮຸ່ງພຸ້ນກໍປົດ ໂດຍ ເນາະ. ໂດຍ. ກໍຄືວ່າລະ ຫ້ອງຄົວກໍສ່ວນຫຼາຍເຮັດກິນແຕ່ຫົວແລງໆເນາະ. ໂດຍ. ມີແຕ່ໃຊ້ໂຄມກໍໄດ້ ຕອນນີ້ກໍຮຸ່ງນີ້. ໂດຍ. ແຍ່ງເຂົ້າໄປນີ້ ຫຼືວ່າເຈົ້າຢາກຍ້າຍມາໃສ່ມຸມນີ້ ເຈົ້າກໍປົດເອົາກໍໄດ້ເດີ. ໂດຍ. ທີນີ້ສາຍມັນຍາວຢູ່ ສາມາດເອົາມາຫ້ອຍຢູ່ມຸມນີ້ກໍໄດ້ບໍ່ ຫຼືວ່າແນວໃດກໍ ໂດຍ ສາມາດປັບປ່ຽນເອົາເດີ. ໂດຍ. ໂອ້ ຮ້ອນ. ໂອເຄ ໄປ ບາດນີ້ພີ່ນ້ອງ ອອກໄປຂ້າງນອກກ່ອນ. ໂອ້ ຍ່າງແຮງ ເປັນຕາຮັກແທ້ນີ້ບໍ່ ບວບໆແທ້ນີ້. ປິດໄວ້ກ່ອນ. ເອົາ ຣີໂມດນີ້ເອົາໄວ້ດີໆເດີ. ໂດຍ. ຈັກໜ້ອຍລູກເອົາໄປຫຼິ້ນຫັ້ນ. ໂອ້ ແຮງເດ້. ເອົາ ໂອເຄ ໂອເຄ ພີ່ນ້ອງເອີຍເນາະ. ໄດ້ແລ້ວເນາະ ພໍດີແລ້ວ ພໍດີງາມເນາະ. ໂດຍ. ໃຫຍ່ຫຼາຍກໍໃຫຍ່ວ່າອັນນັ້ນ ພີ່ນ້ອງ ພໍດີນັ້ນແຫຼະ. ພຸ້ນ ດອກຟືນດອກໄຟມັນກະ ໂອ້ຍ ເອົາ ຕາມນັ້ນແຫຼະບາດນີ້ພີ່ນ້ອງເນາະ. ກະຖືວ່າເສັດສິ້ນເນາະ ໃຊ້ງານຮຽບຮ້ອຍ. ເອົາ ດຽວແປັບໜຶ່ງ. ໂອເຄເນາະ. ໃຊ້ຫ້ອງຄົວເປັນແນວໃດມື້ນີ້ ໄດ້ຫຍັງແດ່ມາກິນມື້ນີ້? ກິນໜໍ່ໄມ້. ກິນໜໍ່ໄມ້. ໂດຍ. ໂອ້ຍເນາະ. ເອົາ ນັ່ງມາພີ້ກ່ອນກໍໄດ້ ມາຫ້ອງຄົວພີ້ກ່ອນກໍໄດ້. ເອົາ ບໍ່ນັ່ງກໍຢ່າ ຢືນກໍໄດ້ນີ້. ເຈົ້າວ່າແມ່ນຫຍັງອັນນີ້ນະ? ບໍ່ຮູ້. ຮະ? ບໍ່ຮູ້. ເຄີຍເຫັນຢູ່ບໍ່? ບໍ່ເຄີຍ. ແມ່ນຢູ່ບໍ່? ເຄີຍເຫັນບໍ່ບາດນີ້? ບໍ່ເຄີຍ. ເອົາແລ້ວ ຊ່າງເປັນແທ້ນີ້ເນາະ. ເອົາ ຢາກຮູ້ເນາະ. ໂດຍ. ເອົາ ຢາກຮູ້ກໍດຽວບໍ່ເຊີງຊິແຈ້ງເນາະ. ໂດຍ. ອັນນີ້ກໍເປັນຕະລັບແມັດ. ໂດຍ. ຕະລັບແມັດກໍຄືວັດຊື້ທີ່ດິນທີ່ທາງ. ໂດຍ. ວ່າຄວາມກວ້າງຄວາມຍາວນີ້ມັນຊິເທົ່າໃດນະພີ່ນ້ອງເນາະ. ໂດຍ. ອັນນີ້ກໍເລີຍຈະນີ້ແຫຼະພີ່ນ້ອງເນາະ. ດຽວເຮົາໄປຕໍ່ນຳກັນອີກ ຈະເປັນຄລິບໜ້າເນາະພີ່ນ້ອງເນາະ. ໂດຍ. ເປັນກັນໃນຄລິບໜ້າ ເພາະວ່າອັນນີ້ກະທາງພີ່ນ້ອງ FC ປ້າລຸງເນາະ ວ່າຢາກໃຫ້ທາງບໍ່ຊຽງນີ້ໄປດຶງເບິ່ງ ໂດຍ ທີ່ດິນເຮົາເບິ່ງນຳກັນຫັ້ນແຫຼະເນາະ. ໂດຍ. ຄວາມກວ້າງຄວາມຍາວນີ້ສ່ຳໃດນະພີ່ນ້ອງເນາະ. ຫຼັງຈາກນັ້ນເຮົາກໍຊິໄດ້ຮູ້ນຳກັນ ແລ້ວກະທັງວ່າ ຖ້າວ່າອ້າຍເພິ່ນ ອັນນີ້ເຮົາກໍຊິໄດ້ຕໍ່ລອງເບິ່ງນຳຄົງລາຄານຳກັນອີກເນາະ. ໂດຍ. ແຕ່ວ່າທາງແມ່ນ້ອງເບິ່ງລາວນີ້ກະວ່າຢາກໄດ້ທີ່ຢູ່ຫັ້ນພີ່ນ້ອງ ຖ້າວ່າມີຜູ້ໃຫຍ່ຊ່ອຍນະ. ໂດຍ. ກໍຄືໝ່ອງ ມັນໝ່ອງໃດໝ່ອງໜຶ່ງ ຄືວ່າຫາແລ້ວກໍຊົງຊິບໍ່ມີແລ້ວລະພີ່ນ້ອງ ຄັນວ່າມີມັນກໍແພງເນາະ. ມີອີກຢູ່ບໍ່ຊະ? ບໍ່ມີ. ຍັງຍາກເນາະ. ໂດຍ. ຍັງຍາກໄດ໋ພີ່ນ້ອງເອີຍ ກໍໄດ້ວ່າ ນີ້ແບບອ້າຍຊ່ອຍເດ້. ອັນຜູ້ທີ່ຂາຍທີ່ດິນນັ້ນນະ ເປັນພີ່ນ້ອງກັນບໍ່? ໂດຍ. ພີ່ນ້ອງທາງໃດອັນນັ້ນກະ? ພີ່ນ້ອງທາງນ້າສາວເດ້. ທາງແບບນ້າສາວ. ໂດຍ ນ້າສາວ ເປັນນ້ອງຜົວພໍ່ລາວ ລາວເປັນຂາຍດິນນີ້ເປັນອ້າຍເດ້. ເຮົາຢູ່ກັບນ້າສາວ ນ້າສາວເຮົາຂໍເດ້. ໂດຍ. ຂໍໃຫ້ເຮົານີ້. ໂດຍ ແຕ່ວ່າກະເອົາເບິ່ງຕົວຈິງນຳກັນຊະເນາະ. ໂດຍ. ອັນນີ້ເຮົາເວົ້າເລື່ອງລາຄົງລາຄາຫັ້ນແຫຼະພີ່ນ້ອງເນາະ ເພາະວ່າຄືຫາງສຽງ ຖ້າແບບວ່າທາງພໍ່ລຸງວ່າມັນແພງໂພດ ເຮົາກໍບໍ່ສາມາດອັນນີ້ໄດ້ເນາະ. ໂດຍ. ແຕ່ວ່າເພາະວ່າເງິນຕອນນີ້ກໍນຳບໍ່ຊຽງນີ້ມີຢູ່ 4 ລ້ານກີບ ກໍຈະ ຖ້າບໍ່ໄດ້ທີ່ດິນກໍຈະເກັບໄວ້ນີ້ແຫຼະພີ່ນ້ອງ ແຕ່ວ່າເບິດສຸກນິໄສແລ້ວແບບ ຖ້າລາວວ່າບໍ່ມີ ໂອ້ຍ ບໍ່ໄດ້ແລ້ວ ກໍມີແຕ່ວ່າຈັ່ງຫາວິທີຊ່ອຍລາວອີກທາງໃໝ່ເນາະ. ໂດຍ. ແຕ່ວ່າມອບເງິນໃຫ້ຊື່ໆ ກໍເບິດຊື່ໆເດ້. ໂດຍ. ເວົ້າຄວາມຈິງໂລດນີ້ພີ່ນ້ອງ. ໂດຍ. ມອບໃຫ້ 4 ລ້ານນີ້ກໍ ມັນຫາກມີແນວໃຊ້ຈ່າຍເນາະ. ໂດຍ. ລູກໄຂ້ເຈັບປ່ວຍບໍ່ ຫຼືວ່າຊື້ຢູ່ຊື້ກິນຕ່າງໆ ມັນກໍຕ້ອງມີເນາະ. ເອົາໄປ ໂດຍ ມານີ້ເງິນມັນບໍ່ໄດ້ຫຍັງເລີຍນະ. ໂດຍ. ມັນມອງບໍ່ເຫັນ. ມີເງິນກໍຢ້ານໝົດນີ້ແຫຼະ. ກໍເລີຍວ່າເອົາເລື່ອງທີ່ດິນນີ້ແຫຼະໃຫ້ລາວພີ່ນ້ອງເນາະ ເພາະວ່າເຂົ້ານ້ຳໄດ້ຢູ່ໄດ້ກິນກໍພໍຢູ່ພໍມີຢູ່ນະພີ່ນ້ອງເອີຍ ໃນຕອນນີ້ກໍເນາະ. ໂດຍ. ເອົາ ມີແຕ່ວ່າດຽວຈັ່ງໄປຕໍ່ນຳເບິ່ງນຳກັນອີກເນາະພີ່ນ້ອງເນາະ. ຄລິບນີ້ກໍຈະຂໍລ່ຳລາກ່ອນບັດນີ້ພີ່ນ້ອງເນາະ. ອັນນ່າ ເພາະວ່າເຮົາຊິເປີດ ຢ້ານວ່າມັນເຫິງນະພີ່ນ້ອງ ວ່າຊິເອົາເປັນຄລິບດຽວ ແຕ່ວ່າມັນເຫິງກໍໄດ້ ຢ້ານວ່າທາງເຈົ້າຂອງຜູ້ ຢ້ານວ່າຊິລົບກວນທາງອ້າຍລາວ ມາເບິ່ງ ແລະ ມາວັດເບິ່ງນຳກັນອີກເທື່ອໜຶ່ງນະເນາະ. ຈະແຈ້ງເບິ່ງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພທາງປ້າລຸງ FC ນຳຫຼາຍໆເລີຍພີ່ນ້ອງເນາະ ເພື່ອຢາກໃຫ້ທາງປ້າລຸງ FC ໃຫ້ເຫັນໃຫ້ແຈ້ງໃຫ້ຊັດເຈນນຳກັນຫັ້ນນະພີ່ນ້ອງເນາະ ວ່າມັນກວ້າງຍາວເທົ່າໃດ ຫຼືວ່າເໝາະບໍ່ໃນລາຄານີ້ເທົ່ານັ້ນເທົ່ານີ້ຫັ້ນແຫຼະພີ່ນ້ອງເນາະ. ຖາມພູດຄຸຍນຳກັນ. ມີແຕ່ວ່າອັນໄຟໂຊລາເຊວເຮົາກໍຮຽບຮ້ອຍ ມື້ແລງພ້ອມເປີດໃຊ້ງານ ຮຸ່ງແສງສະຫວ່າງ ສາມາດຍົກຍ້າຍໄປໄດ້ເດີ. ໂດຍ. ຝາກຂອບອົກຂອບໃຈທາງອັນນ່າຜູ້ໃຫຍ່ໃຈບຸນແດ່ ເພິ່ນໝາຍອອກຊື່ ໂດຍ ປະສົງອອກນາມເດີ ຂອບໃຈເດີ ຜູ້ໃຫຍ່ໃຈບຸນ ທາງຫຍັງຫວະ ຢູ່ທາງໄທຫວະ ອາເມລິກາ ອາເມລິກາເດີ. ໂດຍ. ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ຢ່າໄດ້ ຄວາມໄຂ້ບໍ່ໃຫ້ຢ່າມີເດີ ໃຫ້ເທວະດາຮັກແພງຫຼາຍໆ ຮັກແພງຈົນຕະຫຼອດປີ ແລະ ຈົນຕະຫຼອດໄປເດີ ສາທຸ. ໂດຍ. ບ່າວຊຽງກໍຄືກັນເດີ ໃຫ້ຢູ່ດີມີແຮງເດີ ມາໃສໄປໃສມາລອດປອດໄພເດີ ມີເທວະດາຮັກແພງຫຼາຍໆເດີ ສາທຸ. ໂດຍ ຂອບອົກຂອບໃຈຄືກັນເນາະ. ໂດຍ. ໄປຫັ້ນລະຊະພີ່ນ້ອງເນາະ ດຽວອັນເຮົາຈັ່ງໄປຕໍ່ເບິ່ງ ຍ່າງໄປພຸ້ນກ່ອນເນາະ. ໂດຍ. ດຽວຈັ່ງວ່າກັນເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງເນາະ. ເນາະ ໂອ້ຍ ພີ່ນ້ອງເອີຍ ຜູ້ ຈັກໜ່ອຍຍຸງນີ້ບໍ່ໄດ້ນີ້ ແຕກໂຄບແລ້ວນີ້ ຍຸງຫຼາຍພີ່ນ້ອງເອີຍ. ໂດຍ.